ະບາຍດີເນາະ, ຫ້ອງນີ້ເຮົາຈະມາທົດລອງກ່ຽວກັບຟີຊິກ, ເຮົາຈະມາທົດລອງກ່ຽວກັບຄວາມແຮງດັນອາກາດ ແລະ ແຮງດັນອາກາດ ແລະ ນ້ຳດູດທຽນ ແລ້ວກໍແກ້ວລ່ອງຫົນເນາະ. ເຮົາຈະໄປທົດລອງກ່ຽວກັບຄວາມດັນອາກາດກ່ອນເນາະ. ແຮງດັນອາກາດ ຈະມີອຸປະກອນ ຈະມີນ້ຳ ແລ້ວກໍໄມ້ ຈອກແກ້ວ ລູກປິງປອງ ກະສີປະສົມອາຫານ ແລ້ວກໍຈອກນ້ຳ. ສະນັ້ນເຮົາຈະໄປນຳເອົານ້ຳມາຖອກໃສ່ພາຍໃນຈອກ 3 ມິນລີແມັດ 300 ມິນລີແມັດເນາະ. ແລ້ວເຮົາຈະນຳເອົາສີປະສົມອາຫານເທລົງໃນນ້ຳເພື່ອໃຫ້ເຫັນຄວາມຊັດເຈນ. ຫຼັງຈາກນັ້ນເຮົາກໍເອົາໄມ້ຄົນເນາະ ເພື່ອໃຫ້ສີລະລາຍໃນນ້ຳ. ເມື່ອສີລະລາຍແລ້ວ ເຮົາຈະນຳເອົາລູກປິງປອງຢ່ອນລົງໄປໃນນ້ຳ ແລ້ວເຮົາຈະນຳເອົາຈອກແກ້ວນີ້ມາງວມໃສ່ລູກປິງປອງເນາະ ມາເບິ່ງວ່າມັນຊິເປັນແບບໃດ. ເຮົາຈະສັງເກດເຫັນວ່ານ້ຳບໍ່ເຂົ້າພາຍໃນຈອກແກ້ວນີ້ ມັນເປັນເພາະຫຍັງ? ເຮົາຈະມາສັງເກດເບິ່ງນຳກັນເນາະ. ເພາະວ່າອາກາດພາຍໃນແກ້ວມີຄວາມດັນຫຼາຍກ່ອນອາກາດພາຍນອກແກ້ວ, ສະນັ້ນຈຶ່ງເຮັດໃຫ້ອາກາດພາຍໃນແກ້ວດັນລູກປິງປອງ ຫຼື ນ້ຳບໍ່ເຂົ້າໄປໃນຈອກແກ້ວໄດ້. ຈະມາເບິ່ງຜົນການທົດລອງທີສອງເນາະ. ອຸປະກອນມີຈານ ແລ້ວກະທຽນ ກັບໄຟ ແລ້ວກະນ້ຳປະສົມສີ ແລ້ວກະຈອກແກ້ວ. ສະນັ້ນເຮົາຈະໄປນຳເອົາທຽນມາຕັ້ງໄວ້ເຄິ່ງກາງຂອງຈານ ແລ້ວກະຈຸດທຽນເນາະ, ຈຸດທຽນ ແລ້ວກະນຳເອົາສີປະສົມມາເທລົງໃນຈານ, ເທລົງໃນຈານ ແລ້ວເຮົາຈະນຳເອົາຈອກແກ້ວເນາະ ມາງວມໃສ່ທຽນ ວ່າມັນຈະເກີດປະຕິກິລິຍາແນວໃດນັ້ນ ເຮົາຈະມາເບິ່ງໄປພ້ອມໆກັນເນາະ ວ່າມັນຈະເປັນແບບໃດ. ເຮົາຈະສັງເກດເຫັນວ່າເປັນຫຍັງເນາະ ນ້ຳ ຫຼາຍຄົນອາດຈະແປກໃຈວ່າເປັນຫຍັງນ້ຳຈຶ່ງເຂົ້າໄປໃນຈອກແກ້ວ. ມັນເປັນເພາະວ່າອອກຊີເຈນພາຍໃນຖືກເຜົາໄໝ້ຈົນໝົດ ເຮັດໃຫ້ອາກາດ ແລະ ນ້ຳເຂົ້າໄປແທນທີ່ຢູ່ໃນຈອກແກ້ວ. ຈະມາຕໍ່ຜົນການທົດລອງທີສາມເນາະ. ອຸປະກອນເຮົາມີດັ່ງນີ້ ຈອກແກ້ວ ແລ້ວກະຈອກແກ້ວນ້ອຍ ເຮົາຈະປະໄວ້ໃນຈອກແກ້ວໃຫຍ່ ແລ້ວກະມີນ້ຳມັນ ແລ້ວກະມີນ້ຳປະສົມສີ. ຫຼັງຈາກນັ້ນເຮົາຈະໄປສັງເກດເບິ່ງ ເຮົາຈະໄປຖອກນ້ຳມັນໃສ່ລະຫວ່າງຈອກນ້ອຍ ແລະ ຈອກໃຫຍ່ເນາະ ວ່າປາກົດການມັນຊິເປັນແບບໃດ. ເຮົາສັງເກດເຫັນວ່າລະຫວ່າງນ້ຳມັນກັບຈອກນີ້ ເຮົາສັງເກດເຫັນບໍ່ວ່າມັນມີຈອກຊ້ອນບໍ່? ແລ້ວອີກຢ່າງໜຶ່ງ ເຮົາຈະເອົານ້ຳໂຕນີ້ເນາະ ນ້ຳປະສົມສີມາເທລົງອີກ. ຫຼັງຈາກນັ້ນເຮົາຈະມາສັງເກດເບິ່ງລະຫວ່າງນ້ຳມັນ ແລະ ນ້ຳປະສົມສີ ແລ້ວກໍເຮົາບໍ່ເທນ້ຳຫຍັງໃສ່ ວ່າເຮົາຈະສັງເກດເຫັນແບບໃດ. ສິ່ງທີ່ເຮົາເຫັນນີ້ແມ່ນຄຸນສົມບັດຂອງວັດຖຸ ຂອງແສງຂອງວັດຖຸທີ່ເຮົາເອີ້ນວ່າລັດສະໝີຮາກແສງຂອງນ້ຳມັນພືດກັບແກ້ວ ມີຄ່າໃກ້ຄຽງກັນຫຼາຍ ຈຶ່ງເຮັດໃຫ້ເບິ່ງເຫັນແກ້ວພາຍໃນນ້ຳມັນພືດໄດ້ຢ່າງຊັດເຈນ ຈະຄ້າຍໆເປັນຊະນິດດຽວກັນ ເຊິ່ງແມ່ນໂຕນີ້ເນາະ. ແລ້ວໂຕນີ້ເມື່ອເຮົາບໍ່ເທນ້ຳໃສ່ເນາະ ມັນກໍຈະບໍ່ເຫັນ ເພາະນ້ຳມັນພືດລະຫວ່າງແກ້ວເປົ່າ ແກ້ວເປົ່າຊ້ອນແກ້ວນີ້ ມັນຈະສັງເກດເຫັນ ເພາະນ້ຳມັນພືດ ຫຼືວ່ານ້ຳປະສົມສີນີ້ ມັນຈະເປັນນ້ຳແລ້ວ ເຮົາເທເຂົ້າໄປ ມັນຈະເປັນຊະນິດດຽວກັນ ເຮົາບໍ່ສາມາດເບິ່ງເຫັນໄດ້. ນີ້ຄືການເອີ້ນວ່າການລັດສະໝີຮາກຂອງແສງ. ເ ຜ່ານການທົດລອງມາໃນສາມຢ່າງນີ້ກໍໝົດເທົ່ານີ້ເນາະ.